ສະບາຍດີພີ່ນ້ອງ ມື້ນີ້ກະມາສວນບ່າວອຸດົມເນາະພີ່ນ້ອງເນາະ. ມາໄຮ່ມາສວນບ່າວອຸດົມອີກ ຢູ່ເທິງພູພີ່ນ້ອງ ເພິ່ນເຮັດໄຮ່ເຮັດສວນຢູ່ເທິງພູ. ຊິພາເບິ່ງວິວບັນຍາກາດອ້ອມໆເນາະ ວ່າເພິ່ນປູກອີ່ຫຍັງແດ່. ເພິ່ນປູກກາເຟໃໝ່ເນາະ ກາເຟກຳລັງງາມ. ເບິ່ງບັນຍາກາດນີ້ ຖືວ່າ ໂອ້ ງາມຫຼາຍເນາະ. ດຽວເຮົາຊິຖ່າຍບ່າວອຸດົມໃຫ້ເບິ່ງເດີ. ນີ້ເນາະ ບ່າວອຸດົມເນາະພີ່ນ້ອງເນາະ ມາສວນບ່າວອຸດົມ. ຕົກລົດຕາຍເວີຍ ລົດບໍ່ມີເບກ. ອໍ ພີ່ນ້ອງ ເພິ່ນຂີ່ຂຶ້ນມາ ລົດບໍ່ມີເບກເນາະພີ່ນ້ອງ. ນີ້ເທິງພູເນາະນີ້ ອັນນີ້ແມ່ນສວນກາເຟເນາະ ຢູ່ເທິງພູ. ເບິ່ງ ຊິຊູມໃຫ້ເບິ່ງ. ນີ້ແມ່ນພູເນາະ ມັນຂຶ້ນກັບບ້ານພະກູດໃຫຍ່ ເມືອງເລົ່າງາມເນາະ ຟາກນີ້. ຖ້າວ່າຂ້າມມາເບິ່ງນີ້ ເຮົາກໍຊິເຫັນເປັນບ້ານໜອງຢາເນາະ ໜອງຢາເທິງ ໜອງຢາລຸ່ມ ແລ້ວກໍພູນ້ຳກວັນເນາະພີ່ນ້ອງ. ເຊິ່ງວ່າມັນຕິດກັບພູໄຟ. ເບິ່ງ ເຮົາຊິເບິ່ງພູໄຟພີ່ນ້ອງເນາະ. ຖ່າຍໃຫ້ເບິ່ງເນາະ ພາບບັນຍາກາດບ້ານພູນ້ຳກວັນ. ເນາະພີ່ນ້ອງເນາະ ພູນ້ຳກວັນ ເມືອງປາກຊ່ອງ ພູທ່າແຕງເນາະ ທີ່ວ່າສູງໆເຮົາເຫັນນະ. ຫັ້ນເນາະພີ່ນ້ອງ ພູໄຟ ພູເຂົາໄຟເມືອງປາກຊ່ອງເນາະ. ຫັ້ນ ມັນບັງກົກໄມ້. ຫັ້ນແຫຼະ ພູເຂົາໄຟ ບ້ານໜອງຢາເທິງ. ເປັນໄຮ່ໃໝ່ເນາະພີ່ນ້ອງ ປູກກາເຟກຳລັງໄດ້ປີໜຶ່ງ ປູກກາເຟກະຕິມໍ ກາເຟນ້ອຍເນາະ ຊື່ສາກົນກໍວ່າອາຣາບິກາ. ຄັນແນມໄປເບິ່ງນີ້ກໍຊິເປັນບ້ານກະເພີ ເຫັນຫຼັງຄາວັດບ້ານກະເພີ. ໂອ້ ແຕ່ວ່າກາເຟນີ້ງາມແຮງອີ່ຫຼີ. ກຸ້ມລະເບີດເນາະ ເພາະວ່າເປັນຄ້າຍທະຫານເກົ່າເນາະພີ່ນ້ອງ ເປັນຄ້າຍທະຫານເກົ່າເນາະ. ນີ້ຄຸ້ມລະເບີດ ວ່າສະໄໝສົງຄາມເນາະ ເຂົາມາເຮັດເປັນຄ້າຍຢູ່ນີ້. ແຕ່ວ່າໄດ້ມີການເກັບກູ້ອອກໄປແລ້ວເນາະ ສາມເທື່ອ ໄດ້ລະເບີດຫຼາຍ. ຊິຂຶ້ນກະຕໍ່ໃຫ້ເບິ່ງ. ບ່າວອຸດົມມາສວນເນາະພີ່ນ້ອງເນາະ ສວນເພິ່ນແປນ ເພິ່ນແປນນີ້. ໂອ້ ຄືວ່າເພິ່ນຕັດຫຍ້າອອກ ແປນເປັນແປນເນາະ ເນາະ. ນີ້ແມ່ນຫົວໜ້າບອຍເນາະພີ່ນ້ອງ ບ້ານໜອງຈົວ ເສຍບອຍ ວ່າລວຍສຸດໃນບ້ານໜອງຈົວ. ເປັນເຈົ້າທີ່ດິນເລີຍ ສວນເພິ່ນນີ້ ສວນເພິ່ນນີ້ລະດັບ 10 ເຮັກຕາ ຂອງແທ້ເດ້ພີ່ນ້ອງ ຂອງແທ້. ມີແຕ່ສວນກາເຟເລີຍ ພີ່ນ້ອງເອີຍ. ເຂົາຢູ່ເທິງພູເລີຍນີ້. ນີ້ມືກ້ອງ ນີ້ເນາະ ໃຜວ່າຖາມຫາບ່າວອຸດົມເນາະພີ່ນ້ອງ ບ່າວອຸດົມເຮົາ ເພິ່ນມາຫົວມາສວນມື້ນີ້. ດຽວເພິ່ນຖາມຫາເພິ່ນຫຼາຍເນາະ ເພິ່ນຄາວຽກຄາງານ ຊ່ວງນີ້ບໍ່ຄ່ອຍຖ່າຍຄລິບປານໃດ ບ່າວອຸດົມເຮົາ. ຝາກກົດໄລກົດແຊໃຫ້ບ່າວອຸດົມເດີພີ່ນ້ອງ. ນີ້ບັກພິກເພິ່ນນີ້ ເດ້ເບິ່ງບັກພິກບ່າວອຸດົມນີ້. ແຜນພັດທະນາເພິ່ນ ເພິ່ນຊິເຮັດຄາເຟເນາະ ຢູ່ເທິງນີ້. ເພິ່ນ ພູນ້ຳຂວັນ ນີ້ໜອງຢາເທິງຊື່ນີ້ ນີ້ພູເຂົາໄຟ ນີ້ພູເຂົາໄຟນີ້. ນີ້ພູເຂົາໄຟນີ້ ນີ້ພູເຂົາໄຟຫັ້ນ ໜອງຢາລຸ່ມ ພູນ້ຳຂວັນ ໜອງຢາເທິງມັນຢູ່ນີ້. ວ້າ ເກັບສ້າງບ່າວອຸດົມ ເບິ່ງ ນີ້ໄປເບິ່ງເພິ່ນເກັບບັກພິກເນາະ ພີ່ນ້ອງ ອຸດົມເກັບບັກພິກ. ນີ້ ບ່າວອຸດົມເກັບບັກພິກເນາະ ພີ່ນ້ອງເນາະ ຖືວ່າເກັບບັກພິກນຳກັນເນາະ ເພິ່ນວ່າ ພີ່ນ້ອງເນາະ. ບ່າວອຸດົມເພິ່ນເກັບບັກພິກເນາະ ບັກພິກຢູ່ດິນພູນີ້ ຖືວ່າມັນໃກ້ເຂົ້າເຂດພູເຂົາໄຟເລີຍ ມັນມາງາມເລີຍພີ່ນ້ອງ. ເບິ່ງໜ່ວຍມັນ ບັກພິກທຳມະຊາດເລີຍນະເນາະ ພີ່ນ້ອງ ຄັກຫຼາຍ. ນີ້ແມ່ນສວນກາເຟທີ່ວ່າຢູ່ເທິງພູພຽງເນາະ ພີ່ນ້ອງ. ມັນກໍບໍ່ສູງແຮງ ແຕ່ວ່າກໍເໜືອລະດັບໜ້ານ້ຳທະເລປະມານເປັນພັນແມັດ. ຢູ່ເທິງພູອີກທາງນີ້ ພູຕອດເນາະ ບ້ານຜັກກູດໃຫຍ່ ເມືອງເລົ່າງາມ ແຂວງສາລະວັນ ຕິດກັບບ້ານກຳເພີ ເມືອງປາກຊ່ອງ ແຂວງຈຳປາສັກເນາະ ເປັນບ້ານຊາຍແດນ. ແຜນພັດທະນາບ່າວອຸດົມເພິ່ນວ່າເພິ່ນຊິມາເຮັດຣີສອດຢູ່ເທິງນີ້ເນາະ ທີ່ວ່າເພິ່ນວ່າວິວມັນໄດ້ ເພິ່ນວ່າ ຈັກວ່າໄດ້ແລ້ວເພິ່ນຊິມາ ເອົາກາເຟເພິ່ນຂຶ້ນເບິດພຸ້ນນະ. ເກັບພິກນຳກັນນະພີ່ນ້ອງ ເກັບພິກບ່າວອຸດົມນີ້. ມາຕິ ຕາມ FC ນີ້ FC ຖາມຫາ ພີ່ນ້ອງ ເກັບບັກພິກ. ໂອ້ ເຈົ້າຂີ້ຄຸຍຫຼາຍ. ມາພີ່ນ້ອງ ບ່າວອຸດົມເພິ່ນເກັບບັກພິກນີ້ ເພິ່ນຂີ້ຄຸຍຂະໜາດນີ້. ບັກພິກເນາະພີ່ນ້ອງ ບັກພິກ ບັກພິກ ບັກເຜັດ. ນີ້ແມ່ນກົກຢາສູບເດີພີ່ນ້ອງເນາະ ທີ່ວ່າເຮົາມາພັນໆ ແລ້ວກໍສູບເນາະ. ເປັນຢາສູບນີ້ ປຸກເວີຍ ຍອດມັນນີ້ປຸກແລ້ວ. ບ່າວອຸດົມເພິ່ນເກັບບັກພິກເນາະ. ບ່າວອຸດົມວ່າເຮົາມີຄອບມີຄົວແລ້ວ ເຮົາກໍຕ້ອງເຈືອຈຸນຄອບຄົວ ຊື້ໜ້ອຍດຽວນີ້ກໍ 10 ພັນນີ້ກໍໜ້ອຍດຽວແລ້ວເພິ່ນວ່າ. ເຮົາກໍໄດ້ເກັບເນາະ ແຕ່ເພິ່ນມີຄອບມີຄົວ. ບ່າວອຸດົມນີ້ເພິ່ນກໍມີເວລາແດ່ເນາະ ເພິ່ນຄາລູກນ້ອຍເພິ່ນ ດົນໆໄດ້ອອກມາເຮັດຄລິບໃຫ້ພີ່ນ້ອງເບິ່ງເນາະ. ຊ່ວຍກົດໄລ ກົດແຊ ກົດຕິດຕາມບ່າວອຸດົມເດີພີ່ນ້ອງເດີ ໃຫ້ມັນຮອດ 1000 ຄົນໄວໆນີ້ນະ. ບ່າວອຸດົມເພິ່ນຢາກເປີດສ້າງລາຍໄດ້ນີ້ ພໍໄດ້ມີເວລາມາອັດຄລິບໃຫ້ທຸກຄົນເບິ່ງເນາະ. ນີ້ ບ້ານໜອງຢາລຸ່ມເນາະພີ່ນ້ອງ ບ້ານໜອງຢາລຸ່ມນີ້ ຊິມາໃຫ້ເບິ່ງເນາະ. ນີ້ແມ່ນຂຸມລະເບີດເນາະພີ່ນ້ອງເນາະ ມີແຕ່ຂຸມລະເບີດ ຂຸມບັກໃຫຍ່ບັກໃຫຍ່ ເພາະວ່າເປັນຄ້າຍທະຫານເກົ່າເນາະ. ນີ້ຂຸມລະເບີດບັກໃຫຍ່ນີ້ ສະໄໝສົງຄາມເນາະ ທະຫານຝຣັ່ງອາເມລິກາມາຕັ້ງຄ້າຍຢູ່ເທິງນີ້ ທາງຝ່າຍປະເທດເຮົາເຂົາຕີເນາະ. ພຸ້ນແນມລົງໄປຈະເປັນວິວເນາະ ທາງນັ້ນຈະເປັນບ້ານຫ້ວຍແສງເນາະ ທາງນັ້ນ. ຫ້ວຍແສງ ອອກໄປເບິ່ງນະ ແມ່ນບ້ານໜອງຕົມເນາະ. ໂຄ້ງມານີ້ກໍແມ່ນວ່າບ້ານພູລຳຂວັນນີ້ເນາະ ບ້ານພູລຳຂວັນ ເມືອງປາກຊ່ອງ. ນີ້ກໍແມ່ນບ້ານໜອງຢາລຸ່ມເນາະພີ່ນ້ອງເນາະ. ແຕ່ລະບ້ານໜອງຢາເທິງກັບພີ້ ຢູ່ຊື່ພີ້ ປ່າໄມ້ມັນບັງໄວ້. ມີແຕ່ຮົ້ວແຕ່ສວນເນາະ ເປັນວິຖີຊີວິດຂອງປະຊາຊົນເຮົາ ຖືວ່າເປັນອາຊີບຫຼັກ. ບັດນີ້ກໍຊິໄດ້ລົງເມືອເນາະ ບັດນີ້ເພິ່ນເກັບອັນນີ້ແລ້ວ ຊິມາເບິ່ງໄຮ່ເພິ່ນແລ້ວລະ. ຊິຂຶ້ນເມືອແລ້ວພີ່ນ້ອງເອີຍ. ບ່າວອຸດົມເຮົາເນາະ ເພິ່ນຂີ່ລົດບໍ່ມີເບຣກລົງອີກຫັ້ນ. ບ່າວອຸດົມນີ້ຮ້ອຍເປັນຮ້ອຍນະ ບ່າວອຸດົມນີ້. ນີ້ບ່າວອຸດົມ ດຽວວ່າຈະຊິລົງເມືອເນາະ. ຄັນມີແດ່ ຄັນມີໝໍມາແດ່ ປັກໝົດເປັນແບບ ບ່າວອຸດົມເພິ່ນຊິລົງເມືອເນາະ ບັດນີ້ເນາະ. ເພິ່ນມາຂຸມນີ້ ຂຸມລະເບີດນີ້ພີ່ນ້ອງ ສວນເພິ່ນນີ້ເປັນແລນມາກທີ່ສຳຄັນ ໜ້າທ່ອງທ່ຽວເນາະ. ບ່າວອຸດົມເພິ່ນຊິລົງເມືອແລ້ວຕອນນີ້. ຄັບ ພີ່ນ້ອງ ຂໍຈົບ. ຕາມໄປເບິ່ງຕອນຢູ່ລຸ່ມເນາະ ເພາະບໍ່ສາມາດຖ່າຍໃຫ້ເບິ່ງໄດ້ ລົດບໍ່ມີເບຣກຕອນລົງນີ້. ບ່າວອຸດົມຮອດເຮືອນເນາະພີ່ນ້ອງເນາະ ເພິ່ນຂໍຈົບຄລິບໄວ້ພຽງສ່ຳນີ້ເພິ່ນວ່າ. ຂໍຈົບ. ນີ້ໆ ເພິ່ນເອົາລູກເພິ່ນນີ້ໆ ກົດໄລກົດແຊໃຫ້ບ່າວອຸດົມແດ່ເດີ. ນີ້ໆ ກົດໄລກົດແຊໃຫ້ບ່າວອຸດົມແດ່ພີ່ນ້ອງ ເພື່ອເພິ່ນມີເວລາຖ່າຍຄລິບໃຫ້ຈະເບິ່ງ.